ທັກທາຍສະບາຍດີທຸກຄົນ ພໍ້ກັບຊ່ອງຄອມມີລູກຊາວນາຄືເກົ່າເນາະ ພົບພໍ້ກັບແມ່ຄອມຕາມເດີມ. ຄລິບວິດີໂອນີ້ເປີດຄລິບຂຶ້ນມາກໍປາດໂທ້ທຸກຄົນ ແນວຢູ່ແນວກິນຫຼາຍຫຼາກມາກແນວ. ກ່ອນອື່ນກະຂໍຂອບໃຈໄປທາງເອື້ອຍເກສອນດອກໄມ້ພ້ອມຄອບຄົວເດີ ຈາກ USA ແລະກະຂອບໃຈໄປທາງເອື້ອຍນ້ຳທິບ ແລະ ອ້າຍລູພ້ອມ ທີ່ເປັນສື່ກາງ ເປັນສະພານບຸນໃຫ້ແກ່ເອື້ອຍເກສອນດອກໄມ້ ເນື່ອງໃນວັນຄ້າຍວັນເກີດຂອງເອື້ອຍເກສອນດອກໄມ້ເນາະ ເພິ່ນແຈກຢາຍແບ່ງປັນຂອງຢູ່ຂອງກິນພີ່ນ້ອງເອີຍ. ກ້ວຍນີ້ມີ 13 ຫວີເນາະ ໄຂ່ສາມຖົງ ໄຂ່ເປັດມີແຕ່ໜ່ວຍໃຫຍ່ໆ ແລ້ວກະຫອຍ ຫອຍເຊີຣີເນາະ ມີແຕ່ຫົວທີ່ເຂົາເຈົ້າອັນນ່າ ແກະແລ້ວ. ຖົງນ້ອຍນີ້ມີແປດຖົງເນາະ ອີກຖົງໃຫຍ່ນີ້ມີຢູ່ສາມຖົງ ແລ້ວກະມີໝາກຖົ່ວນຳ ໝາກຖົ່ວນີ້ສອງ ສີ່ ຫົກ ແປດມັດເນາະ. ທາງນັ້ນໝາກເຂືອໜຶ່ງຖົງ ໝາກແຕງຫ້າຖົງເນາະທຸກຄົນ. ຂອບໃຈທາງເອື້ອຍເກສອນດອກໄມ້ຫຼາຍໆເດີ ທີ່ແບ່ງປັນອາຫານການກິນມາໃຫ້ແມ່ຄອມ ແລ້ວກະໃຫ້ນາງຂາດີ ລູກເອື້ອຍທິບນຳ ແລ້ວກະພໍ່ໃຫຍ່ຄຳມ່ວນແດ່. ໝາກກ້ວຍເນາະ ແລ້ວກະກ້ວຍນີ້ຈັດແບ່ງໃຫ້ເຖົ້າແມ່ແດ່ຫົກຫວີ ເອື້ອຍເພິ່ນວ່າ. ກະຂອບມົກຂອບໃຈຫຼາຍໆເດີ ເອື້ອຍເກສອນດອກໄມ້ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆເດີ ເອື້ອຍເດີ. ວັນຄ້າຍວັນເກີດນີ້ ຂໍໃຫ້ມີແຕ່ໂຊກແຕ່ໄຊ ປາດຖະໜາສິ່ງໃດກໍສົມຄວາມມຸ່ງມາດປາດຖະໜາທຸກປະການເດີ. ເຮັງໆລວຍໆຕະຫຼອດປີຕະຫຼອດໄປ. ເດ້ ຜູ້ຊິກິນກ້ວຍກະນັ່ງວັບໆຢູ່ນີ້. ເດີ ຮອດແມ່ເດີ ກິນຜ່ານໄປລະໜ່ວຍໜຶ່ງ. ກິນໄປລະໜ່ວຍໜຶ່ງບໍ? ກັບເຂົ້າຫວານອະລ່ອຍ. ເຈົ້າຢູ່ດີມີແຮງເດີ. ເຈົ້າເຮັງໆລວຍໆ ໂຊກດີ ໝານແຕ່ເງິນແຕ່ຄຳ ໝານເບິດຊຸຢ່າງ ໃຫ້ຫຼັ່ງໄຫຼໄກກອງມາ ຂ້າມຂົວຂ້າມສາຍ ຫຼາຍລ້ານລັບເອົາໄວ້ເດີ ເງິນຄຳເດີນ້ອຍເດີ ເທັງຜົວເທັງເມຍເດີ ຄ້ຳຄູນ ຄ້ຳຄູນ ຄ້ຳຄູນນະ. ມີແຕ່ໜ່ວຍງາມໆເນາະ ໝາກກ້ວຍກະ ແມ່ນແລ້ວ ໜ່ວຍເບັງໆບັກໃຫຍ່. ດຽວກໍຊິຈັດ ອັນນ່າ ຈັດໃຫ້ເອື້ອຍ ໂອ້ຍ ວ່າຈັດໃຫ້ເອື້ອຍ ຈັດນີ້ນາ ເຄື່ອງຢູ່ຂອງກິນໃຫ້ອັນນາງຂາດີລູກເອື້ອຍທິບເນາະ ຈັກໜ້ອຍອັນໃຫ້ຊຸມເພິ່ນມາເອົາ. ດຽວຈັດໄວ້ໃຫ້ກ່ອນເນາະພີ່ນ້ອງ. ລໍຖ້າສັກຄູ່ ສັກຄູ່. ຊິຈັດແບ່ງຕາມເອື້ອຍບອກເນາະ ໃຫ້ນາງຂາດີລູກສາວເພິ່ນໝາກແຕງສອງຖົງ ຈັບໃຫ້ເລີຍ. ໄດ້ລະເດີ ໄດ້ລະເດີ ໄດ້ຫຼາຍແລ້ວມື້ນີ້ ມື້ໜ້າຈັ່ງຊິເອົານຳ. ເພິ່ນມາຂາຍຕະຫຼາດນ້ອຍ. ພັດເອື້ອຍຊື້ໃຫ້ຫຼາຍແລ້ວທາງນີ້ ໝາກຖົ່ວ ໝາກຖົ່ວສີ່ມັດ ຈັດໃຫ້ລູກເອື້ອຍທິບເນາະ. ອ້າວ ປັນກັນ ປັນກັນກິນຜູ້ລະສີ່ ແລ້ວກະໝາກເຂືອຖົງໜຶ່ງເນາະ ໄຂ່ ໂອ້ ຫອຍ ຫອຍ ໃສ່ລະຖົງຢາງໃສ່ຫອຍໃຫ້ຫຼານກ່ອນ. ໂອ້ ເຫຼືອເຟືອນີ້ກໍໄດ້ ຫອຍສີ່ເນາະ ຫອຍສີ່ຖົງເດີ ເອື້ອຍວ່າສີ່ຖົງຕົວນ້ອຍ. ນີ້ ໜຶ່ງ ສອງ ສາມ ສີ່ ຈັດໄປ. ໄຂ່ ໄຂ່ສອງຖົງ ມີແຕ່ໜ່ວຍໃຫຍ່ໆ ໄດ໋ໄຂ່. ໄຂ່ເປັດເນາະ ເປັດກາງ ເປັດຫ່ານ ໄຂ່ຫ່ານ. ໂອ້ຍ ໄຂ່ຫ່ານເຂົາເຈົ້າບໍ່ຂາຍເດີ ອັນນີ້ມັນໜ່ວຍເທົ່າໃດພັນ ບໍ່ໄດ້ໄຂ່ຫ່ານ ຫາຍາກເດ້. ຈັດແບ່ງໄປໃຫ້ລູກສາວເອື້ອຍທິບກັບອ້າຍລູເນາະ ນາງຂາດີ ແລ້ວບາດນີ້ກ້ວຍໃຫ້ພໍ່ເຖົ້າກ່ອນ ໃຫ້ເຖົ້າໃຫຍ່ກ່ອນ. ໃຫ້ພໍ່ໃຫຍ່ໝັ້ນ ຈັບຖົງໃຫ້ເຮົາແດ່ແມ່ ສາມຫວີ. ໃສ່ຖົງຢາງໄວ້. ປາດໂທ້ ໜ່ວຍຫ້າວແຂງ ໜ່ວຍຫ້າວແຂງແມ່ວ່າ. ປາດໂທ້ ແລະ ສ່ວນທີ່ເຫຼືອເນາະ ເອື້ອຍວ່າໃຫ້ແມ່ຄອມ ແລ້ວກະປັນໃຫ້ແມ່ມີບຸນນຳເນາະ ປັນກັນອີກສອງຄົນ. ສ່ວນໝາກກ້ວຍນີ້ເພິ່ນວ່າແຍກໃຫ້ແມ່ແລ້ວວ່າຫົກຫວີເນາະ ແຍກໄວ້ແລ້ວນີ້ ໄວ້ໃຫ້ເຖົ້າແມ່ຫົກຫວີ. ຕື່ນຍັງແມ່? ສອງ ສີ່ ຫົກ ເຫຼືອອີກ ພີ້ເດ້ ສາມສີ່ຫວີທາງນີ້ເນາະ. ສຳລັບອີກສີ່ຫວີນະ ໃຜຈະໄດ້ແມ່ນລໍລຸ້ນເນາະທຸກຄົນ ເພາະວ່າເອື້ອຍວ່າແລ້ວແຕ່ແມ່ຄອມເດີ ເພິ່ນວ່າ ຊິແບ່ງໃຫ້ໃຜກໍໄດ້ ເພິ່ນວ່າ ດຽວຈັດໄປ. ຍັງຫອຍສີ່ຖົງນ້ອຍກັບສາມຖົງໃຫຍ່ ໝາກແຕງສາມຖົງກັບໝາກຖົ່ວສີ່ມັດເນາະ ດຽວຊິແບ່ງປັນກັນກັບແມ່ມີບຸນ. ຂອບບຸນຂອບຄຸນຫຼາຍໆເດີເອື້ອຍ ຂອບໃຈອີກເທື່ອເນາະ ເອື້ອຍເກສອນດອກໄມ້ທາງ USA. ວັນເກີດປີນີ້ຂໍໃຫ້ເອື້ອຍມີແຕ່ຄວາມສຸກຄວາມຈະເລີນເດີ ເຮັງໆ ລວຍໆ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກປະການເດີ. ຈັບບາຍຫຍັງກໍໃຫ້ເປັນເງິນເປັນຄຳ ໃຫ້ສົມຄວາມມຸ່ງມາດປາດຖະໜາທຸກແນວ. ຂອບໃຈຫຼາຍໆ. ສະບາຍດີແພນນີ. ອັນນີ້ເປັນອັນ ໃຊ້ແມ່ທິບບອກແລ້ວ ແມ່ທິບບອກແລ້ວ ເພິ່ນຊື້ຫຍັງໃຫ້ນະ. ເອີ ອັນນີ້ຂອງປ້າເກສອນເດີ ປ້າແມ່ທິບຈະເປັນສະພານບຸນໃຫ້. ມາແມ່ກີ້ ຮັບນຳນ້ອງນີ້. ເອີ ຊິເຮັດແນວໃດເມືອ? ຊິໃສ່ໃສເມືອ? ຫາມກະຕ່າຖ່າຍຮູບຈັ່ງຊີ້. ເອົາ ຂອບໃຈອັນຜູ້ໃຫຍ່ໃຈດີເພິ່ນແດ່. ຂອບໃຈເດີຜູ້ໃຫຍ່ໃຈດີທີ່ຊື້ໃຫ້. ຂໍໃຫ້ຜູ້ໃຫຍ່ໃຈດີຢູ່ດີມີແຮງ ລ່ຳລວຍ. ບໍ່ເທົ່ານະ. ໂອເຄ ເມືອສູ່ນ້ອງກິນ. ໄປຂຶ້ນລົດກີ້. ຫຼີຢູ່ຫຼັງນີ້ຢ້ານ. ໂອ້ຍ ຫຼານສາວກໍໄດ້. ດຽວຊິເອົາໃສ່ໃຫ້ນີ້ນາ. ຂຶ້ນລົດ ຂຶ້ນລົດ. ຫຼານສາວກັບຫຼານສາວຂີ້ອາຍ. ໄຄແຕ່ແພນນີແຫຼະເນາະ ແພນນີ. ວັນເກີດປ້າເກສອນ ແລະແມ່ທິບເພິ່ນເປັນສະພານບຸນໃຫ້ ຊື້ແນວກິນໃຫ້ຊຸມເຮົາເບິດສູ່ຄົນ. ໄດ້ບໍ່? ບໍ່ຕົກລົດບໍ່? ໄປ ຄ່ອຍເມືອ. ເມືອແລ້ວ ເມືອສູ່ນ້ອງກິນ. ນ້ອງກະເປັນພິການເນາະ ຍ່າງບໍ່ໄດ້ ຄານເລາະຢູ່ນຳເຮືອນນັ້ນແຫຼະ ນາງຄາດີກໍໄດ້. ສົ່ງຕໍ່ເຖິງມືເນາະ ໃຫ້ເພິ່ນມາເອົາເອງ ເພາະວ່າແມ່ຄອມອັນລຸຍງານສີເຂົ້າ. ລູກຄ້າເອົາເຂົ້າມາລໍຄິວຫຼາຍ ກໍເລີຍບໍ່ໄດ້ໄປສົ່ງມື້ນີ້. ຮອບແລງຈັ່ງຊິໄປສົ່ງອັນໝາກກ້ວຍໃຫ້ພໍ່ໃຫຍ່ຄຳໝັ້ນ. ເລີຍມາອັບເດດຕໍ່ໃສ່ເຮືອນເນາະທຸກຄົນ. ຜູ້ເຮັດເຮືອນກໍຟັງນິທານໄປນຳ. ສານເຫຼັກມື້ນີ້ ສານເຫຼັກໃຫ້ມັນເບິດ ໂຕເກົ່າມັນບໍ່ພໍເທົ່າໃດ ລະຈັ່ງສັ່ງຕື່ມ ເພາະວ່າຄັນຊິສັ່ງມາໄວ້ພັດຢ້ານມັນເຫຼືອ ມັນເຫຼືອພັດກະເທີນສົ່ງ ກະເທີນອັນນັ້ນ ເງິນກໍບໍ່ຫຼາຍແດ່ ກໍເລີຍວ່າບໍ່ຢາກໃຫ້ເຫຼືອຫຼາຍຫັ້ນນະ ຢາກໃຫ້ພໍດີເປະໆ. ຕິດລິຂະສິດບໍ່ຈັກ ອັນນິທານເພິ່ນນີ້ກໍໄດ້. ເອົາ ຈະເອົາໄປທາກເຮືອນ້ອຍ ເປັນພາຫະນະຫາປູຫາປາ ກຸ້ມຫອຍກິນຕາມໜອງ ພາຍໜ້າເມືອ ພວກຂ້ານ້ອຍ ພື້ນກໍຄູນແລ້ວ ກໍຈະບໍ່ລືມບຸນລືມຄຸນຂອງພະອົງທີ່ມີຕໍ່ພວກ ພື້ນກໍຄູນແລ້ວ ແຕ່ບໍ່ທັນໄດ້ໝາດິນເນາະ ເພາະວ່າຍັງຫຼາຍວຽກ ເຮັດພ້ອມດຽວ. ພື້ນນີ້ເພິ່ນຄູນກາງຄືນ ກາງຄືນມາແລ້ວສ່ວນດິນ ຢາຍດິນ. ເບິ່ງວົງກົບອັນນີ້ນະ ໜຶ່ງ ສອງ ສາມ ວົງກົບບານປະຕູປ່ອງຢ້ຽມເນາະ. ມື້ວານນີ້ເຂົາເຈົ້າເອົາມາສົ່ງ ເພິ່ນວ່າບັກໃຫຍ່ ໃຫຍ່ໂພດ ເຮືອນພັດເຮືອນຕ່ຳໆ ພໍຄອມວ່ານັ່ງລົງກໍເຫັນຮອດກະໂຕພຸ້ນແຫຼະ ເປີດປ່ອງຢ້ຽມອອກໄປນີ້ວ່າຊັ້ນ. ກໍເລີຍປ່ຽນໃໝ່ເນາະ. ຂໍເວລາໄປເຮັດວຽກຕໍ່ເດີ ບາດນີ້ຂອບໃຈຫຼາຍໆເດີ ເອື້ອຍເກສອນດອກໄມ້ເດີ ແນວຢູ່ແນວກິນກໍປັນລູກປັນຫຼານເປັນທີ່ຮຽບຮ້ອຍແລ້ວ ຍັງແຕ່ແມ່ນາງມີບຸນເນາະ. ພຸ້ນແຫຼະ ບາດເອົາເຂົ້າເມືອສົ່ງແລ້ວຈັ່ງຊິຈັດໄປໃຫ້ເພິ່ນເລີຍ ເພາະວ່າຍັງຊິສີເຂົ້າໃຫ້ເພິ່ນຢູ່ເດ້ ສີເຂົ້າແລ້ວຈັ່ງຊິເມືອສົ່ງ ແລ້ວເມືອລອບດຽວເນາະ. ຫອຍກະໃສ່ຕູ້ເຢັນໄວ້ລະລະ. ຂອບໃຈຫຼາຍໆເດີເອື້ອຍເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆຕະຫຼອດໄປ. ເນື່ອງໃນວັນຄ້າຍວັນເກີດກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກສົມຫວັງດັ່ງໃຈປາດຖະໜາທຸກປະການເດີເອື້ອຍເດີ. ທັງເອື້ອຍນ້ຳທິບຜູ້ເປັນສະພານບຸນໃຫ້ກະຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ຝາກກົດໄລ ກົດແຊ ກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງເບິດສູ່ຄູ່ສູ່ຄົນ. ເປັນຊ່ອງຢູທູບຂອງເອື້ອຍນ້ຳທິບ ແລະ ອ້າຍລູເນາະ. ເປັນກຳລັງໃຈໃຫ້ເອື້ອຍກັບອ້າຍໄດ້ ທາງຊ່ອງຢູທູບຕຳຫຼວດສຸວານຢູ່ຕ່າງແດນ. ຂາຍປະກັນໄພກໍຂໍໃຫ້ເຮັງໆລວຍໆເດີເອື້ອຍເດີ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ ສະບາຍດີ.